ສະບາຍດີທຸກຄົນ, ນີ້ຄືພາບບັນຍາກາດວັດບ້ານທ່າສົມມໍ ບຸນອອກພັນສາເນາະທຸກຄົນເນາະ. ປະຊາຊົນບ້ານທ່າສົມມໍກໍມາໃສ່ບາດຢາດນ້ຳບຸນອອກພັນສາ ປະເພນີຮີດຄອງເກົ່າແກ່ຂອງລາວເຮົາເນາະທຸກຄົນ. ບຸນອອກພັນສາວັນທີ 7 ເດືອນ 10 2025 ແມ່ພຸດເອົາພາບບັນຍາກາດຂອງຊາວບ້ານທ່າສົມມໍມາຝາກເດີທຸກຄົນ. ອັນນີ້ຄືການມາໃສ່ບາດເນາະທຸກຄົນເນາະ. ອາຮາມໃໝ່ເພິ່ນກະສ້າງຍັງບໍ່ແລ້ວທຸກຄົນ, ຫຼັງຄາກະຍັງບໍ່ມຸງບໍ່ແລ້ວ. ເຫັນພາບບັນຍາກາດໄປພ້ອມໆກັນເດີ ວ່າຊາວບ້ານເຮົາກະອຸດົມສົມບູນຫຼາຍແລ້ວທຸກຄົນ. ວັດວາອາຮາມກະປຸກອອກມາໃໝ່ ແຕ່ກະຊ່ວຍໆກັນເນາະທຸກຄົນເນາະ, ບໍ່ໄດ້ໂຄສະນາເດີ. ຜູ້ໃດມີຈິດໃຈໃສ່ສັດທາກະຊ່ວຍໆກັນເນາະ, ສາສະໜາພຸດເຮົາ. ໃສ່ບາດຢູ່ຫັ້ນກະຄືລູກໃພ້ກັບຫຼານແຄນດີ້ ກະລູກຊາຍເປັນຄົນຖ່າຍ ເອົາໂດຣນຖ່າຍເນາະທຸກຄົນເນາະ, ກະສົ່ງມາໃຫ້ແມ່. ແມ່ຢາກເຫັນພາບບັນຍາກາດວັດທ່າສົມມໍ. ວັດນີ້ມີປະຫວັດໄດ໋ທຸກຄົນ. ປະຫວັດກະຄືວ່າ ພໍ່ຂອງແມ່ພຸດນັ້ນເຄີຍບວດເປັນເຈົ້າອາວາດຢູ່ນີ້ນະທຸກຄົນ, ຕັ້ງແຕ່ສະໄໝທີ່ແມ່ພຸດຢູ່ພຸ້ນລະ, ຕັ້ງແຕ່ເພິ່ນບໍ່ທັນໄດ້ຈາກເຮົາໄປເນາະ. ແມ່ພຸດກ່ອນພໍ່ຊິເສຍໄປ ແມ່ພຸດກະມາບົວລະບັດຮັກສາເພິ່ນກະ 3 ເດືອນກັບ 23 ມື້ທຸກຄົນ. ກ່ອນເພິ່ນຊິຈາກເຮົາໄປກະໄດ້ໃຊ້ເວລາ 3 ເດືອນກັບ 23 ມື້ ກະ ໂອ້ ກະດົນເດ້ທຸກຄົນ, ກະຈົນວ່າບໍ່ຢ້ານຫຍັງພຸ້ນລະທຸກຄົນ. ແຕ່ກີ້ອາຮາມໂຕນີ້ນີ້ ເພິ່ນໃສ່ບາດຢູ່ນີ້ຍັງບໍ່ທັນມີຕອນນັ້ນ, ມີອັນກຸດນ້ອຍຂອງຍາພໍ່ໄຫວ ບຸນຖະໜອມຫັ້ນ, ພໍ່ຂອງແມ່ພຸດຫັ້ນຢູ່ແຈພຸ້ນ ແຈຂ້າງກົກໂຄກົກໄຮພຸ້ນລະ. ນີ້ລະ ໂດຣນກຳລັງບິນໄປເບິ່ງແຈນັ້ນ. ອັນນີ້ອາຮາມນີ້ລະກະແມ່ນພໍ່ຂອງແມ່ພຸດ ລະກະຍາພໍ່ໜອມ ລະກະຍາພໍ່ຟອງ ເພິ່ນພາກັນຊ່ວຍກັນສ້າງທຸກຄົນ. ແຕ່ເພິ່ນກະຈາກໂລກນີ້ໄປໝົດແລ້ວ. ແຕ່ກີ້ເພິ່ນມີສາມຍາພໍ່ຢູ່ນຳກັນ. ບ່ອນອາຮາມ ບ່ອນກຸດຍາພໍ່ຂອງແມ່ພຸດຢູ່ນີ້ລະ ແຈນີ້ລະ ເພິ່ນມາສ້າງໃໝ່ລະທຸກຄົນເດ້ ຢູ່ແຈນີ້ລະ ບ່ອນສ້າງໃໝ່. ອັນນີ້ກະຄືທາດຂອງພໍ່ຂອງແມ່ພຸດ. ຄິດຮອດທຸກຄົນ ກະເລີຍໃຫ້ລູກຊາຍມີໂອກາດໄດ້ມາບິນເບິ່ງວ່າສະພາບວັດເປັນຈັ່ງໃດແລ້ວ. ບໍ່ແມ່ນວ່າມາຖ່າຍຢູ່ວັດ ຖ່າຍເຮັດຫຍັງເນາະ, ທຸກຄົນກະຊິເຂົ້າໃຈວ່າຢູ່ໃສກະມີວັດ. ແຕ່ວ່າອັນນີ້ມັນເປັນທີ່ວ່າ ອັນນັ້ນຈິດໃຈຂອງເຮົາຫັ້ນນະ, ພໍ່ເຮົາເຄີຍສ້າງສາຢູ່ນີ້ ລະເຮົາກະຄິດຮອດຄິດເຖິງທຸກຄົນ. ເຮົາກະບໍ່ສິ້ນສຸດເນາະ ກັບຄວາມຄິດຮອດ ກະຢາກເຫັນ. ແມ່ພຸດກະເວົ້າບໍ່ອອກ ກະຂໍໂທດເດີ ອັນໃດຜິດພາດປະການໃດກະໄດ້. ບ້ານເຮົາກະຈະເລີນຮຸ່ງເຮືອງຫຼາຍແລ້ວທຸກຄົນ, ເພິ່ນກະສ້າງ ຜູ້ເພິ່ນມາຢູ່ຕໍ່ໄປ ເພິ່ນກະສ້າງພັດທະນາຕໍ່ໄປ. ເຮົາກະໄດ້ເຫັນຮອຍຕີນຮອຍມືຂອງພໍ່ເຮົາທີ່ວ່າສ້າງໄວ້ ເຮົາກະດີໃຈ. ຕົ້ນໄມ້ຕົ້ນໄຫຼກະໃຫຍ່ຫຼາຍແລ້ວ ເພິ່ນປູກ ລະຜູ້ໃໝ່ເພິ່ນມາຢູ່ ເພິ່ນກະສ້າງໄປ ກະຈະເລີນຂຶ້ນຫຼາຍທຸກຄົນ. ເບິ່ງແມ ທຸກຄົນ ເຕັມໝົດ. ອັນນີ້ລູກວ່າເຂົາເຈົ້າບໍ່ມາຫຼາຍເດ້ນີ້, ຄັນມາຫຼາຍເຕັມວ່າຊັ້ນ. ລົດຈັກລົດໃຫຍ່ເຕັມໝົດ. ບ້ານເຮົາຈະເລີນອຸດົມສົມບູນ ກະດີໃຈນຳພໍ່ແມ່ປະຊາຊົນທຸກຄົນເນາະ ທຸກຄົນເນາະ. ທາງເຂົ້າກັບອັນນັ້ນແລ້ວ ດຽວນີ້ເສັດສົມບູນແລ້ວ ເປັນທາງຄອນກຣີດແລ້ວ ດີໃຈເດີ ທີ່ຊ່ອຍປະຊາຊົນ ຊ່ອຍກັນສ້າງສາພັດທະນາບ້ານໃຫ້ຈະເລີນເນາະທຸກຄົນ. ອັນນີ້ກະທາດແມ່ຂອງແມ່ພຸດ ທາດໂຕໃຫຍ່ໆລະ. ຄັນແມ່ພຸດຈຳບໍ່ຜິດກະຂ້າມຄອງໄປກະຊິແມ່ນບ້ານຂອງນ້ອງຊາຍ ບໍລິເວນວັດ. ໂອ້ຍ ບັນຍາກາດອຸດົມສົມບູນ. ພໍ່ແມ່ກະມາໃສ່ບາດຢາດນ້ຳຫາຍາດທີ່ລ່ວງລັບໄປເນາະທຸກຄົນ. ການເຮົາໄດ້ທຳບຸນ ທຳໃຫ້ຈິດໃຈເຮົາສົດໃສ ມີຄວາມສຸກ. ນີ້ລະການທຳບຸນ. ແຕ່ວ່າອາຮາມໂຕນີ້ຍັງບໍ່ທັນແລ້ວ, ຫຼັງຄານີ້ກະຊ່ອຍໆກັນເນາະທຸກຄົນເນາະ. ຜູ້ໃດທີ່ຄິດຮອດບ້ານກະຢາກພັດທະນາບ້ານເມືອງເຮົາໃຫ້ຈະເລີນ ກະເບິ່ງໄປນຳກັນເດີ. ແມ່ພຸດເວົ້າຢູ່ນີ້ກະໄດ້ຊ່ອຍເພິ່ນຄືກັນຫັ້ນລະທຸກຄົນ. ເຮົາມີໜ້ອຍເຮົາກະທານໜ້ອຍ ຈິດໃຈເຮົາແຈ່ມໃສ ເຮົາກໍມີຄວາມສຸກ. ອາຮາມໃຫຍ່ນີ້ຄືຊິແມ່ນຕອນໃສ່ບາດຄົນຫຼາຍ ແລ້ວເພິ່ນກໍເລີຍມາສ້າງຕໍ່ນະທຸກຄົນ. ເບິ່ງແມ້ ບ້ານເຮົາເປັນຈັ່ງໃດ ອຸດົມສົມບູນບໍ່ທຸກຄົນ? ລູກໃພ້ກຳລັງຊິໄປຢາດນ້ຳ ຄືຊິແມ່ນເພິ່ນແລ້ວລະ ເສັດແລ້ວ ປະເພນີໃສ່ບາດຢາດນ້ຳ. ແມ່ພຸດກໍບໍ່ເຄີຍຂາດເດ້ທຸກຄົນ ເຖິງວ່າມາຢູ່ໄກກໍໄດ້ທຳບຸນ. ເຮົາກໍມີປັດໄຈ ເຮົາກໍຝາກໄປໃຫ້ລູກເຮົາມາເຮັດ ຫາພໍ່ຫາແມ່ເຮົາທີ່ລ່ວງລັບໄປ ຫາຍາດພີ່ນ້ອງເຮົາແຫຼະທຸກຄົນ. ເຮົາທານເທົ່າທີ່ເຮົາມີ. ຂອບໃຈທຸກການຮັບຊົມ ຂອບໃຈທຸກກຳລັງໃຈເດີ ໝູ່ຄູ່ທີ່ບໍ່ຖິ້ມກັນ ຂອບໃຈຫຼາຍໆ. ດຽວຊິມີຄລິບໜຶ່ງ ຊິພາໄປເບິ່ງສາຍນ້ຳງື່ມອີກ. ລູກຊາຍສົ່ງມາໃຫ້ ກໍເລີຍວ່າ ໂອ້ຍ ໄດ້ເຫັນພາບບັນຍາກາດກໍດີໃຈ ຄິດຮອດບ້ານເນາະທຸກຄົນ. ຂອບໃຈເດີທຸກຄົນ.